ສາວລາວໃຫຍ່ເພິ່ນກຳລັງຕັກຊໍ່ໄກ່. ມາ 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 ໄປ ໄປ ເກັ່ງຂຶ້ນໄປນັ່ງທາງພຸ້ນ ເປັນຜູ້ຊາຍຂຶ້ນໄປນັ່ງເທິງພຸ້ນໄປ. ເອົາ ບັດນີ້ທາງນີ້ເພິ່ນກໍຍໍແລ້ວແລ້ວໄດ໋ ບັດນີ້ພີ່ນ້ອງ ປາດໂທ້ ຕຶງໆຢູ່ພີ່ນ້ອງ 12 ເສົາ ຍັງບໍ່ລວມຖ້າເພິ່ນເກາະອອກທາງຫຼັງເຮັດເຮືອນຄົວ. ອັນນີ້ແມ່ນເພິ່ນຕັ້ງຂຶ້ນໄວ້ ແລ້ວເພິ່ນກໍຊິຄ່ອຍປູນ ປັບລະດັບ ເພິ່ນກໍເທອີກ. ທາງນີ້ກໍກຳລັງພີ່ນ້ອງເອີຍ ຜູ້ເຮັດຢູ່ເຮັດກິນ ແຕ່ງຢູ່ແຕ່ງກິນ ແຕ່ງພາເຂົ້າພີ່ນ້ອງ ຊໍ່ໄກ່ ຊໍ່ໄກ່ລາດ ແລ້ວກະລາບຊີ້ນ ມີດິບມີສຸກພີ່ນ້ອງ ຕາມພາສາບ້ານເຮົາ ຜູ້ເຖົ້າຜູ້ແກ່ເພິ່ນກິນດິບ ກິນສຸກກໍກິນພີ່ນ້ອງ ແລ້ວກະນ້ຳຕົ້ມ. ແລ້ວແລ້ວໄດ໋ພີ່ນ້ອງ ມາເຂົ້າພິທີກັນກິນເຂົ້າບັດນີ້ ເຂົ້າມາກິນເຂົ້າບັດນີ້ພີ່ນ້ອງ ຫຼາຍຜູ້ຫຼາຍຄົນ ເຂົ້ານຳກັນເດີພີ່ນ້ອງເດີ. ບັດນີ້ຄ້ຳຄູນເຮືອນໃໝ່ບ່າວພາມີ ຄລິບນີ້ກໍໄດ້ ກິນເຂົ້າກິນນ້ຳບັດນີ້. ສາວລາວໃຫຍ່ເພິ່ນກຳລັງຕັກຊໍ່ໄກ່. ພໍດີຕູບ ພໍດີຕູບນ້ອຍເນຍ ພໍດີເຕັມພີ່ນ້ອງ ກະຕຽງນີ້ອີກ ເພີ່ມໄປກໍໄດ້ ເພາະວ່າຫຼາຍແລ້ວ ມາແລ້ວຈັ່ງຕັກຕື່ມໃສ່. ເອົາຖ້ວຍນີ້ໄປແຈກລວມ. ມາເດີຊ່າງເອີຍ ວາງມືເດີບັດນີ້ ກິນເຂົ້າບັດນີ້. ປາດໂທ້ ພີ່ນ້ອງເອີຍ ມາບັດນີ້ພີ່ນ້ອງ ພາກັນໄປນັ່ງກິນເຂົ້າ ຊິຕັ້ງກ້ອງໄວ້ຢູ່ພີ້ແຫຼະພີ່ນ້ອງເອີຍ. ຍັງສ້າງໄດ້ບັດນີ້ ຫຍັບເອົາສ້າງຂ້າງໜຶ່ງໃຫ້ສ້າງ ຫຍັບເອົາສ້າງກ່ອນເດີ. ຫຍັບມາ ຈະເອົາມານັ່ງຕຽງນີ້ ໄດ້ຕໍ່ຕຽງກັນມາ ເກັບກ່ອນເດີ ເກັບກ່ອນເດີ ລົງນີ້ກໍໄດ້ ເກັບຕຽງເຮົາ ແຕ່ວ່າເພິ່ນບໍ່ຢາກຂຶ້ນ ເພິ່ນນັ່ງຫັ້ນ. ເປັນລົມບໍ່ທາງນັ້ນ? ພໍລະທຳເອີຍ ພໍລະເດ້. ພໍບໍ່? ບ່ອນນັ່ງນະບໍ່ໄດ້ຍ້າຍບໍ່? ກິນເຂົ້າກິນນ້ຳບັດນີ້ພີ່ນ້ອງ ທາງນ້ອງພົງກັບເມຍເພິ່ນກໍບໍ່ໄດ້ຢູ່ກິນນຳພີ່ນ້ອງ ເພິ່ນວ່າກິນແລ້ວ ເພິ່ນເມືອແລ້ວບໍ່? ໄປ ໄປພີ່ນ້ອງ ຜູ້ກິນເຂົ້າບັດນີ້ ຜູ້ທາງນັ້ນ ຍັງບອກແດ່ເດີ. ມາ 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 ໄປ ໄປ ເກັ່ງຂຶ້ນໄປນັ່ງທາງພຸ້ນ ເປັນຜູ້ຊາຍຂຶ້ນໄປນັ່ງເທິງພຸ້ນໄປ. ນີ້ພີ່ນ້ອງ ພໍດີຕູບນ້ອຍນີ້ ຕູບນ້ອຍນີ້ພີ່ນ້ອງ ພໍດີໄດ໋. ເອົາ ທາງໝໍລຳຊິລຳໃຫ້ຟັງບໍ່ດຽວນີ້? ເຈົ້າພີ່ນ້ອງ ຄລິບທີສອງເດີພີ່ນ້ອງເດີ ຄລິບນີ້ ນ້ອງວັນເພິ່ນບໍລິການນຳກ່ອນ. ລົງມື ລົງມື ເອົາ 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 ລົງມື ລົງມື. ພໍດີເຕັມພີ່ນ້ອງເອີຍ ຕູບນ້ອຍນີ້ ຜູ້ຍິງນັ່ງທາງນີ້ຍາວຕໍ່ກັນມາ. ມີຢູ່ບໍ່ຖ້ວຍນະ? ດຽວຈະໄປແທນລະລາຕີ ດຽວຈະໄປ ເອີຍ ແທນເຈົ້ານະ ເປັນແນວນັ້ນ ແທນເຈົ້ານະ ຂຶ້ນ ຖ້ວຍໃໝ່ ໃໝ່ເນາະ ຖ້ວຍໃໝ່ ຖ້ວຍໃໝ່ ເອີ ນັ້ນແຫຼະ ນັ້ນແຫຼະ. ເອົາພວງໄປໃສ່ເລີຍ ເມືອແຫຼະ ລາຕີ ມາກິນລາຕີ ສາມັກຄີເດີ ຄຳຄູນເດີ ມານັ່ງ ນັ່ງ ນັ່ງ ນັ່ງໄວ້ນີ້ເດີ ເອົາກິນລະ ກິນລະ ກິນກ່ອນນີ້ ຮູ້ຈັກແລ້ວ ຈະໄດ້ກໍຕັ້ງຫາວແລ້ວຈະໄດ້ ກິນເຂົ້າເຊົ້ານັ່ງຖົງນັ້ນ ກິນນຳສຳລານໄດ້ບັດນີ້ ມີແຕ່ຂອງເຫຼືອ ໂອ້ຍ ກິນນຳສຳລານໄດ້ ສັນເລີນຄືທອງທຳມະຊາດ ໃຫ້ດີຈະ ຈະລາດແກ່ເຈົ້າ ຢ່າມີເສົ້າໝົວໝອງ ຜົງໂພລີຢ່າມີມາຕ້ອງ ໂພຍໄຟຢ່າມາຜ່າເຄາະ ຢ່າມີເວນໃກ້ ໃຫ້ມີເວນຫ່າງໄກ ທຸກຄັ້ງນັ້ນໃຫ້ເຈົ້ານັ່ງຮອດກິນ ທັງສິດທິມາຕ້ອງເຈົ້າ ເງິນໄຫຼມາເຂົ້າ ຈະໜາສານນັບຮ້ອຍໂກດເດີ ໂອ້ ຈະຜ່ານມາຕ້ອງນຳ ພະລັງນັ້ນຈະມີເຫຼືອຫຼາຍ ເອື້ອຍກໍບໍ່ໄດ້ກິນເຂົ້າ ແລ້ວໃຫ້ປິ່ນໜ້າມາພີ້ ເອີ ປິ່ນໜ້າມາທາງນີ້ ໃຫ້ລາວປິ່ນໜ້າ ມີປັນຍາຕະຫຼອດຮອດ ໃສ່ບ່ວງ ນອນກ້ຳນັ່ງມູນເດີ. ເອົາເຮັດໃຫຍ່ຍັງບໍ່ພໍເດ້ ເຈົ້າມະຫາເສດຖີ ຕໍ່ ອີກເດີ ຖ້າມີລະເບີດ ສາທຸ ໄດ້ແລ້ວບໍ່ທັງຜູ້ແຈ່ວ? ໂອ້ຍ ເຈແຫຼມລືມແຈ່ວບອກແລ້ວບໍ່ເນາະ? ເອົາໄປນະ ເປັນກະປຸກພຸ້ນ ສາມັກຄີເດີ ດຽວຈະປາແດກຕອນນະ ເປັນຂອງແຊບ ແກ້ວກະໄລສົດ ໃຊ່ແຫຼະບ່ວງ ໂລ ໃຊ່ໄໝ? ເປັນໄດ ຖືກປາກຢູ່ບໍ່ ລາບຮ້ານນີ້? ແຊບບໍ່? ບໍ່ໄດ້ຖືກປາກເດີ ຖືກຫູດັງພຸ້ນ ຫູດັງ ແຊບຢູ່ບໍ່ອ້າຍລົດ? ຄັກຢູ່ຫວາ? ເປັນຫຍັງເຮັດ? ໃຊ້ແຈ່ວມະກອກບໍ່ຫາປາພຸ້ນ ແຈ່ວມະກອກເນາະພຸ້ນ. ໂອ້ຍ ຢ່າໄປຫາຕໍ່ ເຮັດແນວໃດລະ? ແຈ່ວມະກອກແຊບບໍ່ແມ່ເຖົ້າ? ຄືບໍ່ຫຍັບໄປພຸ້ນອີກ ຈະໃຫ້ຕົກເດ້ຫະ. ອ່ະ ຍ້າຍມາມຸມນີ້ ເຄີຍນອດນີ້ບໍ່ນັ່ງນະ ບໍ່ນັ່ງນະ ນັ່ງແຈະມັນຊິກິນບໍ່ແຊບ ມັນຈັ່ງລົງຫຼາຍ ມັນຢືນນຳ ຈັ່ງລົງ ມັນຈັ່ງໄດ້ກິນຫຼາຍ. ຢູ່ໃກ້ເຈແຫຼມ ຢູ່ນີ້ແລ້ວນີ້ ເຂົ້າເຢັນເດ້ ຮະ? ນ້ອງເຫຼືອຫຼອກນີ້ບອກ ທານບັກທານຢູ່ຫຼາບລະແປດ ອ້າວ ພີ່ນ້ອງ ບາດນີ້ທາງນັ້ນເພິ່ນກໍກຳລັງກິນເຂົ້າ ພາກັນອີ່ມແລ້ວແຫຼະພີ່ນ້ອງເອີຍ ພາກັນອີ່ມ ພາກັນຫຍັງແຫຼະ ຜູ້ອີ່ມຜູ້ຍັງຫັ້ນແຫຼະພີ່ນ້ອງ ນັ່ງເວົ້າກັນນຳພີ່ນ້ອງເອີຍ. ໂຕ ໂອ້ ທັງສວນທັງຂ້າງ ດິນທັງຂ້າງເພິ່ນກະ ມື້ວັນທິດມື້ນີ້ເພິ່ນກະອອກມາຮົ້ວມາສວນເພິ່ນແບບນີ້ແຫຼະພີ່ນ້ອງ. ບັນຍາກາດດິນຈັດສັນໃໝ່ກະຊິປະມານນີ້ແຫຼະພີ່ນ້ອງເອີຍ. ຍາມມື້ວັນພັກວັນຫຍັງເພິ່ນກະພາກັນອອກມາ ທາງເຮືອນບ່າວພາມີກະຕັ້ງເສົາຮຽບຮ້ອຍ. ໂອ້ ພາກັນກິນເຂົ້າກິນນ້ຳຢູ່ທາງນັ້ນພຸ້ນແຫຼະພີ່ນ້ອງເອີຍ. ເຕັມຕູບນ້ອຍພີ່ນ້ອງເອີຍ. ເພິ່ນກໍມາຄ້ຳມາຄູນນຳກັນແຫຼະພີ່ນ້ອງເອີຍ. ຊ່ອຍຄ້ຳຊ່ອຍຄູນບ່າວພາມີ. ໂອ້ ທາງນັ້ນກໍກິນເຂົ້າກິນນ້ຳພຸ້ນ. ໂຕ ຜູ້ປ້າບຸນພີ່ນ້ອງເອີຍ ເພິ່ນກໍມາຮ່ວມຍິນດີນຳບ່າວພາມີພີ່ນ້ອງ. ແມ່ນ ມາຄ້ຳຄູນເພິ່ນ. ແມ່ນຫັ້ນແຫຼະ ຄ້ຳຄູນລູກຫຼານພີ່ນ້ອງ. ຫຼານເພິ່ນໄດ້ເຮືອນໃໝ່ ແລ້ວກະຂອງກິນກະແຊບແຊບ. ອີ່ມແລ້ວບໍ່ກິນເຂົ້ານະ? ແມ່ນ. ໂຕ ພີ່ນ້ອງເອີຍ ປ້າບຸນມີແຕ່ປ້ານາງບໍ່ໄດ້ມາເນາະ. ເພິ່ນຄວັດຖ່ານ ເພິ່ນຄວັດຖ່ານ ບໍ່ມີຜູ້ເຝົ້າຖ່ານແທນເພິ່ນ. ຢ້ານໄຟໄໝ້ຖ່ານ. ແມ່ນຫັ້ນແຫຼະເນາະ ແຕ່ ໂດຍ ມີແຕ່ມື້ວານນີ້ ວານນີ້ເພິ່ນມາສົ່ງໝາກກອກ ມາສົ່ງໃຫ້ຢູ່ນີ້ເລີຍ. ເອົາກະເປົາ ເອົາກະເປົາ ເຮັດການກໍ່ສ້າງ. ໂດຍ ໂດຍ ເພິ່ນເອົາກະເປົາໄປໃສ່ຖ່ານນຳວານນີ້ເນາະ. ໂດຍ ໂດຍ ທາງນີ້ກໍພາກັນກິນເຂົ້າກິນນ້ຳແລ້ວເລີຍພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວກໍເຊົາໃຫ້ທ້ອງລົງຊະກ່ອນ. ອ້າວ ບາດນີ້ພີ່ນ້ອງທາງນີ້ກໍກິນເຂົ້າກິນນ້ຳ. ເກີບຈະໄວ້ໃສສະລູກ? ໂຕຕາດອງເພິ່ນກິນເຂົ້າພີ່ນ້ອງ. ແຊບ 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 ມີຮອດປາແດກຕອນພີ່ນ້ອງ ແຈ່ວມະກອກ ອັນ ລວກໄກ່ ລາບຊີ້ນ ດິບສຸກ. ຂອງກິນກໍພໍດີ ພໍດີກິນພີ່ນ້ອງ ເຫຼືອຢູ່ເຫຼືອກິນຢູ່ໄດ໋ພີ່ນ້ອງເອີຍ. ບໍ່ແມ່ນບໍ່ພໍພີ່ນ້ອງ ພໍດີອີ່ມ. ປ້າ ສຽງຫົວ ສຽງຫົວວ່າວັນຄືດັງແທ້ນະ. ໂອ້ຍ ແຕ່ປາຄໍໂຕບັກໃຫຍ່ສັບປົບມື. ເພິ່ນກໍມີອັນໂຕເປັນປ່ອງແດ່ເນາະ ໄວ້ໃຫ້ຊ່າງເພິ່ນ ຜູ້ເພິ່ນມາຍໍຕູບຍໍເຮືອນຊ່ອຍຜູ້ຊາຍເນາະ. ຜູ້ເຖົ້າຜູ້ແກ່ເພິ່ນກໍກິນເປັນທຳມະດາພີ່ນ້ອງ. ແນວກິນກໍຈົນເຫຼືອກິນພີ່ນ້ອງເອີຍ. ແນວຄົນກໍບໍ່ ຄົນບໍ່ເຫຼືອບໍ່ຫຼາຍປານໃດພີ່ນ້ອງເອີຍ. ກໍ ກໍພໍດີແບ່ງໄວ້. ເດັກນ້ອຍຢູ່ເຮົາເຮັດວຽກຕອນທ່ຽງໄປບໍ່ ອັນນັ້ນນະ? ບໍ່ບົກ ບໍ່ລົງ. ເອີ ແມ່ເຖົ້າຄຳ ທອດສະໝໍແລ້ວກໍຂ້າງ ກໍຄັບ ແລ້ວວຽກນີ້ກ່ອນເນາະ ມ້ຽນຖ້ວຍມ້ຽນບ່ວງແລ້ວກໍຊິໄປເຮັດວຽກຊ່ວຍແມ່ເຖົ້າຄຳນຳ ລາງເທື່ອກໍໄປທົ່ວມື້ນີ້ ເຫຼືອຄັບແລງ ຄັບແລງແຫຼະພີ່ນ້ອງເອີຍ. ແລ້ວທາງນີ້ກ່ອນ ມັນຍັງຫຼາຍຢູ່ ກໍມີແຕ່ແບ່ງໄວ້ພີ່ນ້ອງ ໄວ້ກິນ ຫຼືວ່າແບ່ງກັນເມືອກິນນຳນີ້ຫັ້ນແຫຼະ. ໂຕ ສຽງຫົວຄືດັງແທ້ເນາະ ທາງນີ້ເນາະ. ເອີ ໂຕ ເຊວເຫັນບໍ່ເກີບນະ? ທາງນ້ອງໄພເພິ່ນກໍມ້ຽນກ່ອນ ມ້ຽນແລ້ວຈັ່ງໄປລ້າງຊ່ອຍກັນພີ່ນ້ອງ. ໂອ້ຍ ນົກບັກໃຫຍ່ໜຶ່ງ ຂຶ້ນໄປຂຶ້ນສູງໄປປາກເຊພຸ້ນ ນົກໃຫຍ່. ເອົາຊິຂຶ້ນ ເອົ້າ ໂອ້ຍ ຈະໄປແລ້ວ ອອກໄວ້ລາບສຸກລາບດິບພີ່ນ້ອງເອີຍ ແບ່ງກັນເມືອກິນ. ໂຕໃດຍັງກໍເອົາໄວ້ກິນຕອນເພນເລີຍ ເພາະວ່າພາກັນເຮັດວຽກຢູ່ພີ້. ແລ້ວວ່າໄຜຫັ້ນ ນີ້ແລ້ວເສຍໄປຂາຍຫັ້ນ ແມ່ນບໍ່ພີ່ນ້ອງເຈົ້າ? ໄປຂາຍເດີ. ທີ່ທາງແມ່ຈອຍກໍອີ່ມຢູ່ບໍ່? ອີ່ມແລ້ວ. ໂຕແມ່ຈອຍກໍມາ ວານນີ້ກໍມາພີ່ນ້ອງ ວານນີ້ກໍມາຕອນເພນເຮັດກິນຊ່ອຍກັນພີ່ນ້ອງ ຕອນເຊົ້າ ອັນຕອນເພນວານນີ້ກໍໄດ້. ນ້ອງໄອດ້ານະໄຂ້ບໍ່ ຍັງບໍ່ໄດ້ມານະ? ນ້ອງໄອດ້າເປັນໄຂ້ແຮງບໍ່ໄດ້ມາ. ປ້າ ໂຕພີ່ນ້ອງ ຊວນມາກໍບໍ່ມາ ຕຸ້ມຜ້າຫົ່ມຢູ່ ຕຸ້ມ ໄປເບິ່ງຄີງຮ້ອງແມງແມງ. ເອີ ປົກກະຕິເພິ່ນກໍຊິມານຳແມ່ເຖົ້ານີ້ແຫຼະພີ່ນ້ອງ ຄິດຮອດນ້ອງໄອດ້າພີ່ນ້ອງເອີຍ. ໄປບໍ່ ໄປອັນເຮືອນບໍ່ພາມີບໍ່? ເພິ່ນໄຂ້ພີ່ນ້ອງ ຖືຄີງໄຂ້ແລ້ວກໍບໍ່ມາແລ້ວ ມັນລົມແດ່ເນາະ ຄັນມາແຮງຊິໄຂ້ຕື່ມ. ຄັນມາກໍພໍດີລະ ຄັນມາທ່ຽວເພິ່ນຖືກກັນຄືຫຍັງນີ້ພີ່ນ້ອງ ເຫັນກັນແລ້ວກໍແລ່ນໃສ່ກັນໂລດ. ເອື້ອຍພັດໃຫຍ່ເລີຍ ພໍດີເພິ່ນອຸ້ມມາທ່ຽວໄດ້ເລີຍດຽວນີ້ພີ່ນ້ອງເອີຍ. ນ້ອງໄອດ້າກໍໄດ້ ຂອງກິນໂຕມັນກິນບໍ່ເບິດ ເຮົາກໍເກັບໂຮມໄວ້. ບໍ່ດຳບໍ່ໄໝ້ ສົມຄວນບໍ່ແຫ້ງ. ໝໍ້ເກົ່າບໍ່ແທ້ເດ້ ປາແກ້ວ. ໂອ້ ໝໍ້ເກົ່າມັນນະໃສ່ອັນ ໃສ່ໄກ່ແລ້ວ. ຍັງໂຕນ້ຳຕົ້ມນະບໍ່? ມາຈະພວກໄວ້ອັນນີ້ ອັນນີ້ ມາຊາມແລ້ວ. ເອີ ຖົງຜັກເດ້ ຊ້ອນໆ. ເອົາໝໍ້ໂຕນີ້ມາໃສ່ ກິນຕອນເພນ ກິນໃຫ້ເຮົາເຮັດວຽກກະກິນ ແລ້ວກະແບ່ງໄປເອົາເມືອກິນກະເອົາເມືອນຳແດ່. ອີ່ມແລ້ວເດ້ພີ່ນ້ອງ ແລ້ວລະບັດນີ້. ລາບໃສ່ຖ້ວຍເອົາກໍໄດ້ ເກັບ ເປັນນ້ຳນະໃສ່ໝໍ້ຫາ ເກັບແບ່ງໄວ້ກິນໂຕມັນຍັງແຫຼະພີ່ນ້ອງ ແບ່ງໄວ້ຢູ່ໄວ້ກິນ ແລ້ວວ່າຜູ້ໃດຊິເອົາເມືອກິນກໍແບ່ງກັນເອົາເລັກໆນ້ອຍໆ ກໍພາກັນອີ່ມເດ້ພີ່ນ້ອງເອີຍ. ໂອ້ ທາງຊ່າງເພິ່ນກໍມີແຕ່ກຽມ ດິນເພິ່ນທາງຂ້າງເພິ່ນກໍອອກມາຫຼາຍຢູ່ໄດ໋ພຸ້ນ ວັນພັກເພິ່ນກໍອອກມາຫຼິ້ນ. ບາງເທື່ອພະນັກງານສ່ວນຫຼາຍເພິ່ນມາຊື້ໄວ້ ແບບເພິ່ນກະສຽນອາຍຸ ກະສຽນເພິ່ນ ແລ້ວເພິ່ນອອກມາປຸກບ້ານປຸກເຮືອນ ເຮັດບ້ານສວນເພິ່ນນັ້ນແຫຼະ. ທາງນີ້ທາງຊ່າງເພິ່ນກຳລັງກ່ອຍປູນເທ ເທຕີນເສົາໃຫ້ມັນແໜ້ນ. ໄຄແຕ່ບໍ່ແດດພີ່ນ້ອງ ຫວ່າງຕອນເຊົ້ານີ້ແດດອອກ ບາດນີ້ບົດແລ້ວພີ່ນ້ອງເອີຍ. ຖືກກັບເຮັດວຽກພີ່ນ້ອງ ຄັນໜາວແບບນີ້ ບໍ່ໜາວແຮງປານໃດ ຖືກກັບເຮັດວຽກເຮັດງານແລ້ວມັນບໍ່ຮ້ອນພີ່ນ້ອງເອີຍ. ອ້າວ ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວເລີຍ ຍາດພີ່ນ້ອງຜູ້ເພິ່ນມາຄ້ຳມາຄູນເຮືອນໃໝ່ບ່າວພາມີ ກໍພາກັນເມືອແລ້ວໄດ໋ພີ່ນ້ອງເອີຍ. ຍັງແຕ່ຊ່າງເພິ່ນກະກຳລັງເທເສົາຢູ່ ເພິ່ນປັບລະດັບ ມັນທ່ຽງມັນຕົງແລ້ວເພິ່ນກະເທແລ້ວບາດນີ້. ປາດໂທ້ ຍົກຂຶ້ນແລ້ວພັດເປັນເອິ່ງເຕິ່ງຢູ່ເດ້ພີ່ນ້ອງ. ຍົກຂຶ້ນແລ້ວກໍເປັນເອິ່ງເຕິ່ງຢູ່ ເທປູນເຕັມເສົາ ເອິ່ງເຕິ່ງ ເອິ່ງເຕິ່ງ ຍົກຂຶ້ນເລີຍ. ທາງຊ່າງເພິ່ນກະພາກັນຂົນປູນ ທາງຊ່າງລົດເພິ່ນກະຍ່າງໄປນອກ. ຕົກໃກ້ຊິແລ້ວແລ້ວພີ່ນ້ອງ. ເອົາ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ. ບັດນີ້ຂອບຄຸນຂອບຄຸນເບິດທຸກທ່ານທີ່ເຂົ້າມາໃຫ້ກຳລັງໃຈເດີພີ່ນ້ອງເດີ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ລວມທັງຜູ້ທີ່ເພິ່ນຊ່ວຍຊູບ່າວພາມີ ຕັ້ງແຕ່ມື້ແລກພຸ້ນແຫຼະພີ່ນ້ອງ ຈົນຮອດຕັ້ງເສົາເຮືອນເສົາຊານ ຫຼືວ່າເຖິງຂັ້ນຕໍ່ໄປເນາະ ຂັ້ນຕອນຕໍ່ໄປພີ່ນ້ອງ. ກໍຂໍໃຫ້ເພິ່ນຢູ່ດີມີແຮງ ແລ້ວກໍຂໍໃຫ້ແມ່ໆ FC ທຸກຄົນທຸກທ່ານ ພີ່ໆ ປ້າໆ ພໍ່ລຸງທຸກທ່ານເດີ ຢູ່ດີມີແຮງ ເຮັງໆ ລວຍໆ. ສຳລັບຄລິບນີ້ຂໍຈົບຄລິບກ່ອນເດີພີ່ນ້ອງ ສະບາຍດີເດີ.